ຄິດວ່າໄປຮ່ວມສົ່ງຮ່ວມສິນແລ້ວຊະດອກ ພີ່ນ້ອງເອີຍ. ກະໄປຮ່ວມ ແລ້ວກະເມືອເຮືອນແປັບໜຶ່ງ ແລ້ວກະຊິມາໄປຮ່ວມອີກ. ກຳລັງຊິໄປ. ໂດຍ. ໂອ້ຍ ມາພີ້ ມາພີ້ ມາພີ້ເນາະ. ໂອ້ຍ ຄືເແຕ່ງຕົວງາມແທ້ມື້ນີ້. ຮະ ອັນນ່າ ອີກຢູ່ເນາະ. ໂດຍ. ປະມານ 3 ລ້ານ ເພິ່ນວ່າ ພີ່ນ້ອງເອີຍ. ໂດຍ. ເນາະ ເພິ່ນກະຊິຮ່ວມຊື້ໄມ້ຊື້ຕອກນຳຢູ່. ໂດຍ. ໂອ້ ເປັນ 23 24 ລ້ານໄດ້ນີ້ເນາະ. ໂດຍ. ອ້າວ ດີໃຈເດີ. ໂດຍ. ດີໃຈນຳເດີເນາະ. ໂດຍ ຂອບໃຈ. ຄວາມຝັນໃກ້ຊິເປັນຈິງແລ້ວຊະນີ້. ໂດຍ. ເນາະ. ເສົາເຮົາຄືຊິບໍ່ໄດ້ນອນແລ້ວ ເນາະ ນອນ. ຕົກໃຈຢູ່ບໍ່ ເສົາເຮົາຫາຍນະ? ໂອ້ ເນາະ. ໂດຍ. ຍ້າຍມາອັນໄວ້ຢູ່ຕາລ່າງເຮືອນຂອງອັນ ນ້າບ່າວ ນ້າບ່າວ. ໂດຍ. ເນາະ. ໂດຍ. ປຸກເພິ່ນຕື່ນຊະເດີຊັ້ນເນາະ ນອນດົນເດ້ນີ້ ພີ່ນ້ອງເອີຍເນາະ. ແມ່ນ. ມາຕຸ້ມຜ້າໄວ້ຢູ່. ໂດຍ. ຍັງຢູ່ເດ້ພີ່ນ້ອງ ຍັງຫຼາຍຢູ່ເນາະ. ໂດຍ. ແມ່ນ. ຍັງພວກຄ່າຊ່າງ. ແມ່ນ. ສັງກະສີ ໄມ້ສາລາ ເນາະ. ໂດຍ. ຄຳວ່າສີໄມ້ສາລານີ້ຊິເອົາສີຫຍັງ ເຈົ້າມັກ? ສີແບບ ສີຄືເຮືອນນ້ອງໃຈດີຫັ້ນກະງາມ. ຂ້ອຍເຫັນເຂົາລົງ ເນາະ ເປັນສີໄມ້ ແມ່ນ ໄມ້ເຂັ້ມນະ. ໂດຍ. ແຕ່ວ່າຊິເອົາສີຕະໝູດີກວ່າ. ໂອ້ ສີເປືອກມັງຄຸດນະ ແມ່ນບໍ່? ໂອ້ ພີ່ນ້ອງເອີຍ ມາແລ້ວອັນນີ້ເນາະ. ທ້າວເສົາ ພີ່ນ້ອງເອີຍ ຫຼືວ່າເສົາຕໍໝໍ້ ເສົາຕໍ່ເນາະ ສອງ ສີ່ ຫົກ ແປດ ເກົ້າ ເອົ້າ ໄມ້ລາວຢູ່ນຳນີ້ ມັນໄປໃສລະບາດນີ້ ພີ່ນ້ອງເອີຍ? ອໍ ເພິ່ນເອົາໄປໄວ້ໃສເດ້ບາດນີ້ເນາະ? ເອົາ ພີ່ນ້ອງເອີຍເນາະ ຕອນນີ້ທາງບ່າວຈັນກະຕັດພາບບັນຍາກາດມາທາງພີ້ເດີ ພີ່ນ້ອງເອີຍເນາະ. ບ້ານສະກີພີນໃຫຍ່ເນາະ ເມືອງເຊໂປນ ແຂວງສະຫວັນນະເຂດເນາະ. ທາງບ່າວຈັນກະໄດ້ຮັບຂ່າວດີ ພີ່ນ້ອງເອີຍເນາະ ຈາກທີມງານ ເຫັນວ່າມີຄວາມຄືບໜ້າກ່ຽວກັບໄມ້ຕອກຫອກຕາມ ວ່າຊັ້ນ ພີ່ນ້ອງເອີຍເນາະ. ການສ້າງບ້ານເຮືອນຊານຂອງນ້ອງປັອບ ປີ້ເນາະ ພີ່ນ້ອງເນາະ. ກະຖືວ່າມື້ນີ້ເປັນມື້ວັນອາທິດ ພີ່ນ້ອງເອີຍເນາະ. ນ້ອງເພິ່ນຈັກວ່າໄປຮ່ວມໂບດແລ້ວບໍ່ຈັກດອກ ອັນນີ້ ພີ່ນ້ອງເອີຍເນາະ. ເຫັນຄົນຢູ່ໃນໂບດເຕັມຢູ່ ພີ່ນ້ອງເອີຍເນາະ. ວັນອາທິດໄດ໋ມື້ນີ້ ເພິ່ນຢູ່ບໍ່ເນາະ ນ້ອງປັອບເອີຍ? ອ້າວ ຢູ່ ພີ່ນ້ອງເອີຍເນາະ. ຄິດວ່າໄປຮ່ວມສົ່ງຮ່ວມສິນແລ້ວຊະດອກ ພີ່ນ້ອງເອີຍ. ກະໄປຮ່ວມ ແລ້ວກະເມືອເຮືອນແປັບໜຶ່ງ ແລ້ວກະຊິມາໄປຮ່ວມອີກ. ກຳລັງຊິໄປ. ໂດຍ. ໂອ້ຍ ມາພີ້ ມາພີ້ ມາພີ້ເນາະ. ໂອ້ຍ ຄືແຕ່ງຕົວງາມແທ້ມື້ນີ້ ຮະ ເນາະ. ໄປຮ່ວມເນາະ. ໂອ້ ຄຳໄປຮ່ວມນີ້ຕ້ອງເຮັດແບບນີ້ບໍ່? ໂດຍ. ດຽວໆ ແລ້ວກໍຍຶງກ່ອນ. ໂອ້ຍເນາະ ເບິ່ງ ຂໍເບິ່ງຂໍຊົມກ່ອນກວ່ານີ້ ພີ່ນ້ອງເອີຍເນາະ. ໃຫ້ກວ່າຊິໄປງານແຕ່ງເນາະ. ເຂົາກໍແຕ່ງຕົວແບບນີ້ມາ. ພີ່ນ້ອງເອີຍ ເອົາ ສະບາຍດີ. ສະບາຍດີເດີ. ໂດຍ ສະຫວັດດີຄ່ະ. ສະຫວັດດີຄ່ະ. ເວົ້າໄທກໍເປັນຕົວະນີ້. ເປັນຢູ່ ເນາະ. ໂອ້ຍ ເອົາ ຟັງສຽງແດ່ ພີ່ນ້ອງເອີຍເນາະ. ບໍ່ໄດ້ເຫັນນ້ອງເພິ່ນຫຼາຍມື້ເນາະ. ໂດຍ. ກັບ ເຫັນກັນນະບໍ່ ຕັ້ງແຕ່ຂຶ້ນມານີ້? ຕັ້ງແຕ່ອ້າຍຂຶ້ນມານີ້ເຫັນກັນນະບໍ່? ອ້າຍຂຶ້ນມາສອງມື້. ຍັງ. ຍັງຢູ່. ແມ່ນ. ໂອ້ ເຫັນກັນຕັ້ງແຕ່ມື້ອ້າຍເມືອພຸ້ນເນາະ. ໂດຍ. ພີ່ນ້ອງເອີຍ ໂດຍ ປະມານອາທິດໜຶ່ງເນາະ ບໍ່ໄດ້ເຫັນກັນເນາະ. ໂດຍ. ເພາະວ່າເຫັນປ້າລຸງເພິ່ນວ່າ ໂອ້ຍ ແວະເຂົ້າໄປຢ້ຽມນ້ອງປັອບເພິ່ນນີ້ເດີ ວ່າຊັ້ນເນາະ. ໂດຍ. ລ່າສຸດນີ້ຄືໄດ້ຍິນວ່າມີຂ່າວດີບໍ່? ແມ່ນ ມີຂ່າວດີ ເມື່ອວານນີ້ທາງບ່າວບຸນບ້ານປ່າຫັ້ນເປັນ ຖືວ່າກ້ອນແລກເລີຍ ຖືວ່າເປັນກ້ອນໃຫຍ່ໃນຊີວິດນ້ອງທີ່ເຂົ້າມາແບບທາງຜູ້ໃຫຍ່ ແບບເຂົາເອີ້ນວ່າແນວໃດ ຂ້ອຍກໍເວົ້າບໍ່ເປັນນຳແດ່. ໂອ້ ພີ່ນ້ອງ ມີທາງຜູ້ໃຫຍ່ໃຈດີເພິ່ນນັ້ນວ່າຮ່ວມສົມທົບນຳບໍ່? ແມ່ນ ແບບ ຖືວ່ານຳອ້າຍເພິ່ນຜູ້ດຽວ ແຕ່ຖືວ່າຫຼາຍສຸດ. ມີເທົ່າໃດ? ໂດຍ ມີເທົ່າໃດ? 19 ລ້ານ. ພີ່ນ້ອງເອີຍເນາະ. ໂດຍ. ໂອ້ ດີໃຈນຳເດີ. ແລ້ວກະມີທາງລຸງໜວດນຳ 1 ລ້ານ. ເປັນ 20 ເນາະ. ແມ່ນ. ໂອ້ ລະຕອນຄ່ຳອີກ ປະມານຕອນຊ່ວງແລງໆ ຫັ້ນແຫຼະ ມີທາງເບົາຫຼີມາແຈ້ງອີກລ້ານໜຶ່ງ ເພິ່ນມາໃຫ້ເງິນໃຊ້. ທາງຜູ້ໃຫຍ່ ທາງເບົາຫຼີ. ໂດຍ. ໂອ້ ເທົ່າກັບມີ 20 ລ້ານເນາະ ຕອນນີ້ເນາະ. ໂດຍ ໂດຍ. ແຕ່ວ່າເຫັນທາງເບົາຫຼີເພິ່ນວ່າມີອັນນ່າອີກຢູ່ເນາະ. ໂດຍ ປະມານ 3 ລ້ານ ເພິ່ນວ່າ ພີ່ນ້ອງເອີຍ. ໂດຍ. ເນາະ ເພິ່ນກໍຊິຮ່ວມຊື້ໄມ້ຊື້ຕອກນຳຢູ່. ໂດຍ. ໂອ້ ເປັນ 23 24 ລ້ານໄດ້ນີ້ເນາະ. ໂດຍ. ອ້າວ ດີໃຈເດີ. ໂດຍ. ດີໃຈນຳເດີເນາະ. ໂດຍ ຂອບໃຈ. ຄວາມຝັນໃກ້ຊິເປັນຈິງແລ້ວຊັ້ນນີ້. ໂດຍ. ເນາະ. ເສົາເຮົາຄືຊິບໍ່ໄດ້ນອນແລ້ວ ເນາະ ນອນ. ຕົກໃຈຢູ່ບໍ່ ເສົາເຮົາຫາຍນະ? ເອີ ໂອ້ ເມື່ອກີ້ນີ້ຕົກໃຈເບິດ ນຶກວ່ານ້ອງກັອບເພິ່ນເອົາໄປຂາຍເບິດແລ້ວບໍ່ວະ? ຍັງເອົາໄປມ້ຽນຢູ່. ຢ່າມັນອັນດອກໂພດເນາະ. ແມ່ນ. ຕາກຝົນ. ໂດຍ. ເພິ່ນຍ້າຍມາພີ້ບາດນີ້. ແມ່ນ. ເບິ່ງໆໆ ພີ່ນ້ອງເນາະ. ໂດຍ. ຍ້າຍມາອັນໄວ້ຢູ່ຕາລາງເຮືອນຂອງອັນ ນ້າບ່າວ. ໂດຍ. ເນາະ. ໂດຍ. ປຸກເພິ່ນຕື່ນຊະເດີຊັ້ນເນາະ ນອນດົນເດ້ນີ້ ພີ່ນ້ອງເອີຍເນາະ. ແມ່ນ. ມາຕຸ້ມຜ້າໄວ້ຢູ່. ໂດຍ. ເນາະ ຂີ້ຄ້ານເດີເຈົ້າເດີ ຕື່ນເດີ. ໂດຍ. ກໍຄືຊິພຽງພໍຢູ່ບາດນີ້ ພີ່ນ້ອງເອີຍ ສຳລັບ ໂດຍ ໄມ້ ໂດຍ ຕາມທີ່ເຄີຍເຮັດມານີ້ ເຮືອນເກົ້າຕົ້ນເກົ້າເສົານີ້ ຕາມທີ່ພໍ່ຈັນເຄີຍຊື້ມານີ້ ກໍຊິປະມານ 20 22 ລ້ານ. ໂດຍ. ແຕ່ວ່າເສົາບັດເຮົາກະຈ່າຍໄປເດ້ເນາະ. ໂດຍ. ກໍຊິຍັງຂາດຢູ່ ຕອນນີ້ກໍຊິວ່າລາວໆ ປະມານ 20 ລ້ານນີ້ແຫຼະ. ໂດຍ ເອົາແມ່ນບໍ່? ໂດຍ. ແຕ່ຕົວນີ້ມັນໄລ່ອອກໄດ້ເວົ້າເນາະ. ໂດຍ. ອັນນີ້ກໍ 5 ລ້ານປາຍແຫຼະ. ໂດຍ. ກະແຕ່ເກົ່າລວມເບິດທັງເສົາທັງໄມ້ຫຍັງນັ້ນ ປະມານ 22 23 ລ້ານ. ໂດຍ. ແຕ່ວ່ານີ້ເຮົາເສົາເຮົາໄດ້ແລ້ວ. ໂດຍ. ຍັງແຕ່ໄມ້ບາດນີ້. ແມ່ນ. ກະຊິລາວໆປະມານ 20 ລ້ານນີ້ແຫຼະ. ໂດຍ. ເນາະ ກະຊິຢູ່ປະມານ 20 ລ້ານນີ້ ກະຊິໄດ້ຄົບແລ້ວໄມ້ເຮືອນ. ໂດຍ ເນາະ ແຕ່ວ່າກະຍັງຢູ່ເດ້ພີ່ນ້ອງ ຍັງຫຼາຍຢູ່ ໂດຍ ເນາະ. ແມ່ນ. ຍັງພວກຄ່າຊ່າງ. ແມ່ນ. ສັງກະສີ ໄມ້ສາລາ ເນາະ. ໂດຍ. ຄຳວ່າສີໄມ້ສາລານີ້ຊິເອົາສີຫຍັງ ເຈົ້າມັກ? ສີແບບ ສີຄືເຮືອນນ້ອງໃຈດີຫັ້ນກໍງາມ. ຂ້ອຍເຫັນເຂົາລົງ ເນາະ ເປັນສີໄມ້ ແມ່ນ ໄມ້ເຂັ້ມນະ. ໂດຍ ແຕ່ວ່າຊິເອົາສີຕະໝູດີກວ່າ. ໂອ້ ສີເປືອກມັງຄຸດນະ ແມ່ນບໍ່? ສີຄືເຮືອນນ້ອງສອນບໍ່? ຂ້ອຍຍັງບໍ່ເຫັນ ແຕ່ວ່າຂ້ອຍເຫັນແບບສີຕະໝູຊິງາມກວ່າ. ສີຕັບໝູນີ້ກໍຊິເປັນສີໄມ້ເປືອກມັງຄຸດນັ້ນແຫຼະ. ໂດຍ ເນາະ. ສີນີ້ນີ້ບໍ່? ສີຫຼັງເຮືອນ ຫຼັງຄາເຮືອນນີ້ບໍ່? ແມ່ນ. ເອີ ເນາະ ແບບນັ້ນແຫຼະພີ່ນ້ອງ ໂດຍ ເນາະ ທີ່ພວກອ້າຍເຄີຍເຮັດມາກໍຊິມີເຮືອນນ້ອງສອນ. ໂດຍ. ເຮືອນນ້ອງບຸດສະບາຕາຄົມ. ໂດຍ. ແລ້ວກໍເຮືອນນ້ອງຫົວ. ໂດຍ. ແລ້ວກໍຊິມີເຮືອນຫຍັງຫຼາຍອີກຫຼາຍຄົນພີ່ນ້ອງ. ໂດຍ. ສີເທົາກໍງາມ. ໂດຍ. ເນາະ ແຕ່ວ່ານ້ອງເພິ່ນມັກສີນັ້ນໄດ້ວ່າຊັ້ນ. ໂດຍ. ຈອງແລ້ວເນາະ. ໂດຍ. ເອີ ເອົາເປັນສີຕັບໝູເນາະ. ໂດຍ. ເປັນຫຍັງຄືເລືອກສີຕັບໝູ? ຂ້ອຍເຫັນມັນງາມ. ເຫັນແລ້ວມັກ. ໂດຍ. ຮູ້ສຶກວ່າມັກ. ໂດຍ. ໂອເຄຊະພີ່ນ້ອງເອີຍເນາະ ກໍ ໂດຍ ຂໍໃຫ້ສົມຄວາມມຸ່ງມາດປາດຖະໜາເດີ ໂດຍ ເນາະ ກໍຄືຊິເປັນຈິງຢູ່ດອກພີ່ນ້ອງເອີຍເນາະ. ໂດຍ. ແຕ່ວ່າຄ່ອຍເປັນຄ່ອຍໄປ. ໂດຍ. ເພາະວ່າຊ່ວງນີ້ກໍຊ່ວງໜ້າຟ້າໜ້າຝົນແດ່ເນາະ. ແມ່ນ. ໂດຍ. ດຽວຊິລົມກັບໝູ່ຄູ່ເນາະ ດຽວ ໂດຍ ຊິສັ່ງໄມ້. ໂດຍ. ສະເຕັບໄມ້ 48. ໂດຍ. ໄມ້ 48 ນີ້ກໍຊິຕົກຢູ່ປະມານ 60 ໂຕ. ໂດຍ. ໄມ້ ຄືໄມ້ຄາງມັນກໍຊິ ໂດຍ ປະມານ 15 ໂຕ. ໂດຍ. ເນາະ ແລ້ວກໍໄມ້ໜ້າ 10 ໂດຍ ກໍຊິປະມານ 30 ໂຕ. ໂດຍ. ເນາະ ໂອ້ຍ ຫຼາຍຢູ່ ນັບບໍ່ໄຫວດອກ. ເອີ ຫຼາຍ ຫຼາຍ. ໂດຍ. ເນາະ ແຕ່ວ່າເປັນຕົກເປັນເງິນກໍຈັກຊິເທົ່າໃດເນາະ ດຽວລຸ້ນເບິ່ງເນາະ. ໂດຍ. ໃຫ້ທາງເຂົາເບົາດີ ເບົາບຸນວັດປ່າເພິ່ນສັ່ງ. ໂດຍ. ເນາະ ສັ່ງນຳເຈົ້າດຽວທີ່ເຄີຍສັ່ງມານັ້ນແຫຼະ. ໂດຍ. ເນາະ. ໂດຍ. ແຕ່ໄມ້ອັນເສົານີ້ເພິ່ນຍັງຊິປ່ຽນໃຫ້ຢູ່ບໍ່? ກະເພິ່ນບອກວ່າຊິປ່ຽນໃຫ້ຢູ່ເສົາໜຶ່ງ. ມື້ໃດເພິ່ນມາສົ່ງແລ້ວຈັ່ງເອົາປ່ຽນເນາະ. ໂດຍ. ກິນເຂົ້າຍັງເດ້ມື້ນີ້? ຍັງ. ເອົ້າ ເຂົ້າເຊົ້າ. ແມ່ນ ໄປລວມກ່ອນເດ້. ໂອ້ ຕ້ອງໄປລວມບໍ່ນີ້? ໂດຍ. ລວມນີ້ເພິ່ນເຮັດທີ່ໃດແດ່ນ້ອງ ອັນກະສາສະໜາເຈົ້າ? ກະຫຼາຍສິ່ງຫຼາຍຢ່າງ ເຂົາກະສອນແບບສິ່ງດີໆຫັ້ນແຫຼະ. ອໍ ແບບວ່າເພິ່ນເທດໃຫ້ຟັງຈັ່ງຊີ້ນີ້ບໍ່? ແມ່ນ. ແຕ່ວ່າບອກສິ່ງໃຫ້ເຮົາຍຶດໝັ້ນໃນຄວາມດີເນາະ. ໂດຍ. ຍຶດໝັ້ນໃນພະເຈົ້າເນາະ. ໂດຍ ແມ່ນ. ເພິ່ນກະຊິມີ ເພິ່ນຊິມີອັນຫົວໜ້າເພິ່ນບໍ່ບອກ? ກະ ໂດຍ ຊິມີແບບຜູ້ໃດຮູ້ ຜູ້ໃດເປັນໜັງສືລະ ແບບເຂົາຊິ ແບບມື້ນີ້ຫັ້ນແບບຜູ້ໜຶ່ງບອກ ມື້ໜ້າອີກກະເປັນຜູ້ໜຶ່ງ ປ່ຽນກັນສອນຈັ່ງຊີ້ນະ. ໃຫ້ເຮົາຮູ້ຈັກ ແລ້ວກະທຳຄວາມດີ ແລ້ວກະໃຫ້ເຮົາເຂົ້າໃຈໃນສິ່ງທີ່ດີຫັ້ນນະ. ເນາະ ໂດຍ ແລກປ່ຽນເນາະ. ໂດຍ. ຜູ້ໃດມີຄວາມຮູ້ ມີຄວາມຫຍັງຢາກມາເວົ້າມາຫຍັງໃຫ້ໝູ່ຟັງ ກະອອກໄປເວົ້າເນາະ. ໂດຍ. ອໍ ພີ່ນ້ອງ ເຫັນເພິ່ນນັ່ງກັນສະຫຼຸບຢູ່ເມື່ອກີ້ນີ້ພີ່ນ້ອງ. ໂດຍ. ເນາະ ສະຫຼຸບສະຫຼາຍຢູ່. ໂດຍ. ເຕັມເນາະ ໂບດບັກໃຫຍ່ກະເຕັມເລີຍພີ່ນ້ອງ. ໂດຍ. ຫຼັງຈາກກັນລວມແລ້ວແບບຊີ້ແລ້ວເຮັດອີ່ໃດ? ເມືອກິນເຂົ້າເຮືອນໃຜເຮືອນມັນ. ເອົ້າ ນຶກວ່າມີການລ້ຽງເຂົ້າລ້ຽງຫຍັງຢູ່ຫັ້ນ ບໍ່ມີ? ບໍ່ ຄັນມີແຂກມາແຕ່ໝູ່ບ້ານອື່ນ ເຂົາກໍຊິລ້ຽງເຂົ້າ ລ້ຽງຂອງກິນໄວ້ຢູ່ຫັ້ນ ລ້ຽງໃຫ້ແຂກ. ແຕ່ວ່າດົນໆພຸ້ນນ່ະເນາະ. ແມ່ນ ແຕ່ເຮົາຄົນຢູ່ບ້ານນີ້ກໍເມືອກິນຢູ່ເຮືອນເອົາກໍໄດ້ ເພາະວ່າເຮົາຊິໄດ້ປະຢັດຊ່ອຍກັນເດ້ ເພາະເງິນຢູ່ຫັ້ນກໍເປັນເງິນທີ່ແບບວ່າ ເງິນລວມເນາະ. ແມ່ນ ເປັນເງິນລວມ. ໂອເຄ ໂອເຄ ພີ່ນ້ອງ. ໂດຍ. ຢາກເຫັນຄົນງາມ ຢາກເຫັນຄົນງາມນີ້ ມາວັນອາທິດເດີຢູ່ພີ້ ພີ່ນ້ອງເອີຍ. ໂດຍ. ແຕ່ວ່າທາງບ້ານເຮົາພຸ້ນນັ້ນ ທາງບ້ານອ້າຍນັ້ນ ຢາກເຫັນຄົນງາມນີ້ ຕ້ອງເປັນວັນສິນ. ໂດຍ. ເນາະ ວັນສິນເພິ່ນລົງໃສ່ບາດ. ໂດຍ. ເນາະ ລົງວັດຕັກບາດຫຍັງຢາດນ້ຳນະ. ໂດຍ. ກໍຊິແຕ່ງໂຕປະມານເຈົ້ານີ້. ໂດຍ. ແຕ່ວ່າຂຶ້ນມາພີ້ຢາກເຫັນຄົນງາມນີ້ມາມື້ວັນອາທິດເນາະ. ໂດຍ. ໂດຍນຳ ງາມຄູ່ມື້ ເຈົ້າກໍເວົ້າຊັ້ນຕົວະ. ບໍ່ ເນາະ. ໂອ້ຍ ງາມຄູ່ມື້ເດ້ ຊິວ່າແລ້ວເນາະ. ນີ້ແຫຼະ ມີແຕ່ໂດຍ. ສ່ວນຫຼາຍລະຢູ່ເຮືອນຊື່ໆ ລະບໍ່ຄ່ອຍແຕ່ງໂຕ ມັນບໍ່ແມ່ນມື້ວັນອາທິດນະ. ສ່ວນຫຼາຍມື້ວັນອາທິດນີ້ເຖິງຊິບໍ່ໄດ້ໄປໃສກໍແຕ່ງໂຕ ເນາະ. ໂດຍ. ຍັງບໍ່ໄດ້ກິນເຂົ້າຊ້ຳມື້ນີ້ຊັ້ນວ່າ. ໂດຍ. ເນາະ ອັນ ອ້າຍຊື້ອັນ ມີອີ່ຫຍັງວະ ນ້ຳດື່ມອັນນີ້. ໂດຍ. ແພນຕ້າ. ໂດຍ ນ້ຳດື່ມແພນຕ້າກັບ ໂດຍ ຊາລາເປົາ. ໂດຍ. ຊື້ນຳລົດຫວຽດເພິ່ນເມື່ອກີ້ນີ້ກັບ ໂດຍ ເຊເວັນອັບເນາະ ມາໃຫ້. ໂດຍ ຂອບໃຈເດີ. ເພື່ອຊິມີຊີວິດ. ໂດຍ. ເຊເວັນອັບ ຫຼືວ່າແພນຕ້າ. ໂດຍ. ຊີວິດຈັ່ງຊິໄດ້ມີຄວາມຊູດຊ້າຂຶ້ນມາເນາະ. ໂດຍ ຂອບໃຈເດີ. ຢ່າງໜ້ອຍກະດີໃຈນຳເນາະ. ໂດຍ. ດີໃຈນຳເດີ. ໂດຍ. ເນາະ ກຳລັງຊິມີບ້ານແລ້ວເນາະ. ໂດຍ. ເອີຍ ພີ່ນ້ອງເອີຍ ມີຫຼາຍຄົນຢູ່ເນາະ. ໂດຍ. ປ້າລຸງເພິ່ນຄອມເມັນມາວ່າຢາກໃຫ້ທາງບ່າວຈັນນັ້ນເອົາຊ່າງຜູ້ທີ່ເຮັດບ້ານ ອັນນ້ອງຕະໂລະເພິ່ນນະ. ໂດຍ. ຢູ່ບ້ານສະເທິມ. ໂດຍ. ເນາະ. ໂດຍ. ເພິ່ນເຮັດງາມວ່າຊັ້ນ. ອໍ ໂດຍ ມັກເລີຍເນາະ. ດຽວຊິຈອງໃຫ້ເດີ. ໂດຍ ມີກ່ອນ. ບໍ່ແມ່ນວ່າຍ້ອງລາວພີ່ນ້ອງເອີຍເນາະ. ໂດຍ. ຜູ້ອື່ນທີ່ເຄີຍເຮັດມາ ຊ່າງທີ່ເຄີຍເຮັດມານີ້ກໍງາມຄືກັນ. ໂດຍ. ເນາະ ລະອຽດຄືກັນ ແຕ່ວ່າລາວນັ້ນຊິມີຈຸດເດັ່ນຢູ່ໝ່ອງວ່າ ເວົ້າງ່າຍ. ໂດຍ. ຕິອີ່ຫຍັງກໍໄດ້. ໂດຍ. ເວລາເພິ່ນເຮັດອີ່ຫຍັງ ເຮົາປ່ຽນໃຫ້ເຮົາແດ່ ຈັ່ງຊັ້ນຈັ່ງຊີ້ຊີ້ນະ. ໂດຍ. ເພິ່ນກໍບໍ່ໄດ້ເພີ່ມເງິນເພີ່ມຫຍັງອີກນະ. ໂດຍ. ເນາະ. ໂດຍ. ແລ້ວກໍເປັນຜູ້ທີ່ເຮັດກ່ຽວກັບເຮືອນນີ້ມາຫຼາຍປີເນາະ ປະມານ ໂດຍ 25 ປີແລ້ວລາວ. ໂດຍ. ແລ້ວກໍເຮັດຕັ້ງແຕ່ວັນຄ່າແຮງມື້ລະ 10,000. ໂດຍ. ເນາະ ປັດຈຸບັນນີ້ກໍເປັນຜູ້ອາວຸໂສ ແລ້ວກໍລາວກໍເອົາບໍ່ຄ່ອຍແພງປານໃດ. ໂດຍ. ເນາະ ຄ່າແຮງຫັ້ນນະ. ໂດຍ. ຖືວ່າຍ່ອມເຍົາກວ່າໝູ່ໃນທີມອັນວ່າເຮັດເຮືອນ. ໂດຍ. ເນາະ ກໍເລີຍຊິລອງເບິ່ງເນາະ. ໂດຍ. ຖ້າງົບມາຄົບແລ້ວຊິຈອງໃຫ້ເດີ. ໂດຍ. ທີມງານພໍ່ຊ່າງຢູ່ບ້ານສະເທິມນີ້. ໂດຍ. ງາມໆເນາະ. ໂດຍ. ອໍລຶເລີຍລາວເຮັດນະ. ໂດຍ. ອໍລຶ. ເນາະ. ໂດຍ. ພີ່ນ້ອງ ແນມລາວແລ້ວປວດຫົວ ມັນຄືອີ່ຫຍັງວ່າລາວເນາະ. ງາມເນາະ. ເນາະ. ໂດຍ. ເອົ້າ ຮ້ອນເນາະ. ໂດຍ. ມີແຕ່ຊິໄປລວມບໍ່ບາດນີ້? ແມ່ນ. ໄປຊະເນາະ. ໂດຍ. ພຸ້ນບໍ່? ຍ່າງໄປພຸ້ນບໍ່? ແມ່ນ. ໄປ ກ່ຽວໄປພຸ້ນເລີຍ ໄປ ໄປເນາະ. ເພິ່ນຊິໄປລວມພໍດີວ່າຊັ້ນເນາະ ປົກປີ້ເພິ່ນມື້ນີ້ເນາະ. ໂດຍ. ຍ ພີ່ນ້ອງ ຕີນເສົາກໍມາແລ້ວເນາະ ທາງບ່າວຕູນ. ແມ່ນ. ເອົາມາໃຫ້ຮຽບຮ້ອຍ ມາແລ້ວ. ຕໍ່ໝໍ້. ໂດຍ. ຕໍ່ ນັ່ງຢູ່ນີ້ກ່ອນ. ຖ້າເດີ. ໂດຍ. ໃຄຢູ່ລາວບໍ່ນອນ. ແມ່ນ. ໂດຍ. ອາກາດຮ້ອນເນາະມື້ນີ້ເນາະ. ແມ່ນ. ຈະຫາໜໍ່ໄມ້ມາແກງອີກແມ່. ບໍ່ມີມື້ນີ້ເນາະ. ມີເບິດບໍ່? ເບິດແລ້ວ. ສວນເຈົ້າຢູ່ທາງໃດ? ສວນເຈົ້າພຸ້ນບໍ່? ແມ່ນ ໄປທາງພຸ້ນ. ໂອ້ ອອກພຸ້ນເນາະ. ແມ່ນ. ມື້ວັນຈະໃຫ້ນ້ອງເພິ່ນແບກສວນ ແບກອັນ ຕຽມເນາະ. ໂດຍ. ແບກຕຽມໄປຫາໜໍ່ໄມ້ ລອງເບິ່ງນຳນ້ອງເພິ່ນອີກ. ໂດຍ. ເພິ່ນລວມຢູ່ ເອົາ ເຮົາໄປນຳຫຼັງໝູ່ເພິ່ນຊີ້ ກໍເພິ່ນບໍ່ເວົ້າບໍ່? ບໍ່ເວົ້າ. ໃຜສະດວກຕອນໃດກໍໄປນະ ເວົ້າງ່າຍໆ. ໂດຍ ແມ່ນ. ໂອ້ ໂອ້ ສຽງແຊວ ໆ. ໂດຍ. ຮອດບໍ່ 100 ຄົນ ຮອດບໍ່? ບໍ່ຮອດດອກ. ບໍ່ຮອດຕິ? ໂດຍ. ເນາະ ອ່ະ ຊັ້ນເນາະ ດຽວ ໂດຍ ຊ່ວງບ່າຍໆ ຊິເຂົ້າມາຫາໃໝ່ອີກ ໂດຍ ແລ້ວກັນເດີ. ໂດຍ. ເນາະ. ໂດຍ. ດີໃຈນຳມື້ນີ້ພີ່ນ້ອງເອີຍເນາະ. ໂດຍ. ນ້ອງເພິ່ນມີຄວາມຄືບໜ້າກ່ຽວກັບບ້ານເນາະ. ໂດຍ. ຍັງອີກຫຼາຍຢູ່ເດີພີ່ນ້ອງເອີຍເນາະ. ແມ່ນ. ໂດຍ. ສານຝັນໃຫ້ນ້ອງເພິ່ນເປັນຈິງແດ່. ໂດຍ. ເນາະ ກະຍັງຄ່າຊ່າງ ຄ່າໄມ້ຝາສະຫຼາກັບສັງກະສີ. ໂດຍ. ສາມຢ່າງນີ້ແຫຼະຫຼັກໆເນາະ. ໂດຍ. ແລ້ວກະບານປະຕູນີ້ແຫຼະພີ່ນ້ອງເອີຍ. ໂດຍ. ເຮືອນຫຼັງນີ້ກະບັກໃຫຍ່ເນາະ. ແມ່ນ ໃຫຍ່ສຸດແລ້ວຢູ່ບ້ານຂ້ອຍນີ້. ໃຫຍ່ສຸດແລ້ວບໍ່ນີ້? ໂດຍ. ຕຶງໆຢູ່ເນາະ. ໂດຍ. ສີສັນງົດງາມ. ໂດຍ. ເນາະ ຮຽບຮ້ອຍໄວເນາະ ເພິ່ນເຮັດເນາະ ຄາວດຽວ. ໂດຍ. ມີງົບເຮັດນີ້ຄາວດຽວເດີພີ່ນ້ອງ. ແມ່ນເນາະ. ໂດຍ. ເອົາ ສະບໍ່ລົບກວນນ້ອງເພິ່ນຫຼາຍມື້ນີ້. ໂດຍ. ມີແຕ່ຊິຂໍຕົວໄປທາງອື່ນຕໍ່ກ່ອນ. ໂດຍ ຂອບໃຈເດີ. ພໍ້ກັນໃໝ່. ໂດຍ ຂໍໃຫ້ເຈົ້າອວຍພອນ ເດີນທາງປອດໄພເດີ. ຈ້າ. ໂດຍ. ໄປເນາະ ໄປຍ່າງພຸ້ນລະເນາະ ຊິເບິ່ງ ພີ່ນ້ອງເອີຍເນາະ ຜູ້ສາວກໍມີຫຼາຍບໍ່ຢູ່ຫັ້ນ? ໂອ້ ພີ່ນ້ອງເອີຍເນາະ ຊິຄ້າຍໆກັບທາງບ້ານເຮົາ ຮະ? ທີ່ຄືບ້ານເຮົາຫັ້ນແຫຼະເນາະ ຍາມວັນສິນວັນພອນເນາະ ກະແຕ່ງໂຕລົງວັດນະ. ອັນນີ້ຍາມມື້ລວມໂບດເພິ່ນກະຊິອັນລວມ ແລ້ວກະຊິແຕ່ງໂຕເປັນລະບຽບຮຽບຮ້ອຍເນາະ ງົດງາມ ພີ່ນ້ອງເອີຍ. ສຳລັບນ້ອງປັອບເພິ່ນກະ ໂອ້ຍ ພີ່ນ້ອງເນາະ ກະມີຂ່າວດີເດ້ນີ້ເນາະ ຄືຊິໄດ້ຄົບແຫຼະ ໄມ້ຕອກຫອກຕາບເນາະ. ທີນີ້ກະລຸ້ນເບິ່ງຄ່າຊ່າງນະ ຕາມທີ່ວ່າຈັນຄາດຄະເນໄປເນາະ ຄ່າເຮັດຄືເຮືອນນ້ອງໃຈດີ ຫຼືວ່າເຮືອນນ້ອງບຸດສະບານີ້ ໜ້າຊິຢູ່ປະມານ 20 ລ້ານ ຖ້າເອົາຊ່າງທີ່ອັນບ່າວຈັນເຮັດເຮືອນໃຫ້ຕະໂລະນີ້ໄດ໋ ພີ່ນ້ອງເອີຍເນາະ. ຖ້າຊ່າງຜູ້ອື່ນນີ້ ບ່າວຈັນກໍບໍ່ແນ່ໃຈຄືກັນເນາະ ໜ້າຊິແພງແຫຼະວ່າຊັ້ນຊະ. ແຕ່ວ່າຊ່າງຜູ້ນີ້ນີ້ ຮັບຮອງເລີຍວ່າຈັນຄິດວ່າຫຼຸດຈາກລາຄາທີ່ຄົນອື່ນຕັ້ງໄວ້ແນ່ນອນເນາະ. ເພາະວ່າພໍ່ເພິ່ນເປັນຄົນແບບວ່າຄ້າຍໆຄົນບູຮານເນາະ ຄົນບູຮານ ແລ້ວກະແບບເພິ່ນເຮັດມານີ້ຕັ້ງແຕ່ ເພິ່ນກະເລີຍຊິນເຄີຍນະພີ່ນ້ອງເອີຍ ເຮັດເຮືອນມາແຕ່ນ້ອຍ ເຮັດເຮືອນມາຕັ້ງແຕ່ 20 ກວ່າປີທີ່ແລ້ວນະ. ຕັ້ງແຕ່ເພິ່ນຈ້າງເຮືອນລະລ້ານ ເຮືອນລະໃດຊີ້ນະ ພີ່ນ້ອງເອີຍເນາະ. ພໍຕົກມາສະໄໝນີ້ເພິ່ນກະລ້ຳ 10 ລ້ານ 20 ລ້ານນີ້ ເພິ່ນກະຄິດວ່າພໍເຮັດແລ້ວຫັ້ນນະເນາະ ຕາມບ່າວຈັນເຄີຍຄິດວ່າຊີ້ດອກ ພີ່ນ້ອງເອີຍເນາະ. ຈັ່ງໃດກະຕິດຕາມແລ້ວກັນຊະ ພີ່ນ້ອງເອີຍເນາະ ວ່າຊິພິຊິດເອົາຊ່າງນັ້ນບໍ່ ຫຼືວ່າຈັ່ງໃດເນາະ. ກະຂຶ້ນຢູ່ກັບ FC ຜູ້ໃຫຍ່ໃຈດີເດີ ຈະເອີ້ນຫາ ພີ່ນ້ອງເອີຍ. ທາງບ່າວຈັນກະຍັງບໍ່ທັນມີອີ່ຫຍັງສົມທົບເນາະ ກະຍັງບໍ່ທັນມີສິດເລືອກຫຍັງວ່າຊັ້ນຊະ ຂຶ້ນຢູ່ກັບທີມງານນັ້ນແຫຼະ ພີ່ນ້ອງເອີຍເນາະ ເພິ່ນຊິເອີ້ນໃຊ້ທີມງານໃດເນາະ ກະຕິດຕາມແລ້ວກັນ ພີ່ນ້ອງເອີຍ. ທາງບ່າວຈັນມື້ນີ້ສະບາຍດີເດີເນາະ ເບິດສູ່ຄູ່ສູ່ຄົນ. ໂອ້ຍ ພີ່ນ້ອງເອີຍ ສີດລົດກ່ອນບໍ່ອັນນີ້ເນາະ ລົດຈົນນັ້ນເບິດແລ້ວ ໝຸ່ນເນາະ. ອໍ ໂຈ້ ນີ້ບໍ່ເຫັນຮອດປ້າຍເລີຍພີ່ນ້ອງເອີຍ. ຫາສີດກ່ອນ ບໍ່ໄຫວ ບໍ່ໄຫວເນາະ. ໄປ ຂອບພະຄຸນຫຼາຍໆ ພີ່ນ້ອງເອີຍເນາະ ໃຫ້ຢູ່ດີມີແຮງ ໃຫ້ໝັ້ນໃຫ້ຍືນເນາະ. ຜູ້ທີ່ຊ່ວຍນ້ອງເພິ່ນ ທາງບ່າວຈັນກະດີໃຈນຳເນາະ. ມື້ນີ້ທາງບ່າວຈັນຂໍຕົວກ່ອນ. ສະບາຍດີພີ່ນ້ອງເອີຍ.